ຊິເຂົ້າປີໜຶ່ງແລ້ວພີ່ນ້ອງ. ເປັນແນວໃດຢູ່ພີ້ກັບຢູ່ບ້ານ ເປັນແນວໃດຄວາມຮູ້ສຶກ? ມັນກະຕ່າງແຕ່ວ່າພີ່ນ້ອງມາຢູ່ບ້ານເຮົາເນາະ ກະ ແມ່ນ ບ່ອນຫາຢູ່ຫາກິນຫັ້ນແຫຼະພີ່ນ້ອງ ໜ້ອຍທີ່ສຸດ. ແມ່ນ ຖ້າເຮົາບໍ່ຊອກຫາອີ່ຫຼີຫຼໍກະບໍ່ຮູ້ພີ່ນ້ອງ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີພີ່ນ້ອງ ພົບພໍ້ມື້ນີ້ກະພໍດີຢູ່ເຮືອນຄືເກົ່າເດີພີ່ນ້ອງ ຍາມເຊົ້າເນາະ. ໂດຍ ເປີດພາບບັນຍາກາດມາກະຢູ່ທາງພີ້ແຫຼະພີ່ນ້ອງ ແດດກຳລັງສ່ອງມາຢູ່ ສວຍມາແລ້ວກະອົບອ້າວພີ່ນ້ອງ ຫາບ່ອນຢູ່ຍາກແຫຼະ ທາງເຮືອນເຮົາກະ ບັນຍາກາດຮ້ອນໆ ພີ່ນ້ອງ ບໍ່ມີຝົນເລີຍຊ່ວງນີ້ກະ ໄປໃສມາໃສກະຍາກແດ່ໜ້ອຍໜຶ່ງ. ໂດຍ ກະວ່າຊິມາເຮັດຢູ່ເຮັດກິນຄືເກົ່າພີ່ນ້ອງເອີຍ ມື້ນີ້ກະພໍດີໄດ້ອັນກ້ອນເລືອດກັບຖົ່ວງອກມາເນາະ ຊິມາຂົ້ວໃສ່ກັນພີ່ນ້ອງ ຂົ້ວກິນເຂົ້າເນາະ. ບໍ່ຮູ້ວ່າຊິກິນຫຍັງພີ່ນ້ອງ ຊ່ວງນີ້ກະເມນູປ່ຽນແປງໄປພີ່ນ້ອງ ແຕ່ລະມື້ກະກິນໄປຫັ້ນແຫຼະເນາະ. ທາງນີ້ກະເປັນເຕົາຖ່ານພີ່ນ້ອງ ຍັງບໍ່ທັນຂວາດເບິດຢູ່ເດ້ ອາຍຖ້ວນໆຢູ່ພີ່ນ້ອງ ໄຟຍັງຢູ່ເດ້ຫະ ອີກປະມານສອງມື້ພຸ້ນແຫຼະ ຟັງເບິ່ງ ເຮົາຂວາດໄປແລ້ວມັນກະໂຍບໄປນຳຫັ້ນນະພີ່ນ້ອງ. ໂດຍ ເປີດພາບມາກະຕາເວັນກຳລັງຂຶ້ນພີ່ນ້ອງ ຕອນນີ້ກະບັນຍາກາດລົມໆໜ້ອຍໜຶ່ງ ສວຍມາແລ້ວກະ ອ້າວ ອ້າວ ພີ່ນ້ອງ ໃຄແຕ່ວ່າມີກໍໄຜ່ແຖວນີ້ມັນບັງເນາະ ກະຊິຮົ່ມໆໜ້ອຍໜຶ່ງ. ຢູ່ທາງໃນເຮືອນກະ ໂອ້ ພີ່ນ້ອງເອີຍ ໃຄແດ່ ມັນກະເປັນກະໂຫຼຫັ້ນນະ ມັນກະເຢັນຢູ່. ບັນຍາກາດແຄມປ່າແຄມດົງພີ່ນ້ອງ ຕົ້ນໝາກມ່ວງເພິ່ນຍັງບໍ່ທັນດອກເນາະ ຕົ້ນຜັກຂີ້ເຫຼັກກະເລີ່ມອັນນັ້ນເບິດແຫຼະ ຖ້າວ່າຝົນບໍ່ຕົກແລ້ວກະແກ່ແລ້ວພີ່ນ້ອງ. ບາດນີ້ເຮົາເອົາກິນດຸໆຊ່ວງໜຶ່ງນະພີ່ນ້ອງ ກະເລີຍບໍ່ໄດ້ເຮັດກິນ. ແມ່ຕູ້ເພິ່ນເກັບໄວ້ໃຫ້ ເພິ່ນຮູ້ຈັກວ່າຢາກແລ້ວກະເພິ່ນເກັບໃສ່ຕູ້ໄວ້ໃຫ້ ເພິ່ນຕົ້ມໄວ້ລຽບຮ້ອຍເນາະເດ້. ເປັນຍອດຂາວໆແບບນີ້ແຫຼະ ຕົ້ມແປັບດຽວກະຈືດພີ່ນ້ອງ. ແຕ່ວ່າຊ່ວງໜຶ່ງນະຝົນຕົກແລ້ວກະຢຸດເລີຍ ຖ້າຝົນຕົກແລ້ວກະເຮົາເອົາມາກິນແລ້ວມັນເຮັດໃຫ້ທ້ອງເສຍພີ່ນ້ອງ. ບ້ານເຮົາກະຊິແບບນີ້ເນາະ ກະເລີຍວ່າບໍ່ໄດ້ກິນ ຫາກິນແນວໃໝ່. ບັນຍາກາດທາງນອກເຮືອນ ຊິໄປເຮັດຢູ່ເຮັດກິນພີ່ນ້ອງ ກະເລີຍວ່າມາເບິ່ງທາງພີ້ກ່ອນ. ໃບຢານາງເນາະ ຢູ່ຕາມແຄມຮົ້ວແຄມອັນນີ້ລະພີ່ນ້ອງ. ຂຽວອຶມທຶມຢູ່ ມັນຂຶ້ນຕາມໃບໄມ້ ພໍໄດ້ເກັບໃສ່ຢູ່ພີ່ນ້ອງ ເພາະວ່າເຮົາຢູ່ໃກ້ປ່າເນາະ ຢູ່ໃກ້ປ່າແລ້ວມັນກະມີແຖວຮົ້ວນີ້ກະຂຶ້ນ ຖ້າຝົນຕົກມັນກະງາມໆ. ເຮົາບໍ່ຄ່ອຍໄດ້ມີນ້ຳ ກະເລີຍບໍ່ໄດ້ຫົດເອົາ ເຮົາຫົດນີ້ແຮ່ງຊິງາມຄັກ. ເຂົ້າໄປເຮັດກິນພີ່ນ້ອງ ບາດນີ້ກະໄດ້ ໄປເບິ່ງກ່ອນເນາະວ່າຊິເຮັດແນວໃດ. ໝາກຫຸ່ງກະແຕກອອກ ແຕກອອກພີ່ນ້ອງ ເລີ່ມຫຼາຍໜ່ວຍແຫຼະ ໂຕສຸກກະມີ ເຮົາກະກິນແນມນຳແດ່ແລ້ວ ເດັດເອົາໄປຜ່າກິນແຫຼະ ໂຕສຸກກະ. ນີ້ພີ່ນ້ອງ ມາທາງນີ້ກະ ອັນນີ້ຊິເປັນກ້ອນເລືອດເນາະ ເຮົາກະຊິມາຊອຍກ່ອນ ແລ້ວກະມີຖົ່ວງອກພີ່ນ້ອງ ຖົ່ວງອກຍັງບໍ່ທັນລ້າງ ເຮົາຊິມາຂົ້ວໃສ່ກັນ. ຊິເປັນຜັກຫອມບົ່ວ ມາໃສ່ພີ່ນ້ອງ ມັນຫອມ. ນີ້ເຮົາຊິມາຫັ່ນ ມັນກ້ອນແບບງາມໆ ພີ່ນ້ອງ ເພິ່ນເຮັດນະ ເຮົາເອົາມາແລ້ວກະມີແຕ່ເຮົາຖືເອົາ ຖ້າໄປຈັບ ບໍ່ຈັບເອົາມັນຊິເປື່ອຍ. ເພິ່ນຂາຍກ້ອນລະ 4000 ກີບພີ່ນ້ອງ ບໍ່ຮູ້ວ່າເປັນເງິນບາດເທົ່າໃດ. ເຮົາເລີຍຊື້ເອົາສອງກ້ອນ ເພິ່ນກະຊິກິນງ່າຍນະ ເພາະວ່າມັນນຸ້ມ. ຊິເອົາມາຜັດ ມາຂົ້ວໃສ່ກັນ. ແມງວັນຫຼາຍເນາະ. ເຮົາກໍຊິຫັ່ນແບບນີ້ແຫຼະພີ່ນ້ອງ. ໄດ້ແລ້ວ ບາດນີ້ມີແຕ່ຊິໄປລ້າງຜັກເນາະ ລ້າງຜັກແລ້ວກໍຊິໄປຂົ້ວເລີຍ. ມີອັນໝາກຖົ່ວງອກ ແລ້ວກະຜັກຫອມພີ່ນ້ອງ ໃສ່ຕາມເຮົາມັກນີ້ແຫຼະ ເຄື່ອງຫອມເນາະ. ຢາກໃສ່ເສັ້ນລ່ອນນຳອີ່ຫຍັງກໍໄດ້ພີ່ນ້ອງ ແຕ່ວ່າເຮົາບໍ່ມີແລ້ວກໍບໍ່ໄດ້ໃສ່. ກິນແບບເມນູງ່າຍໆ ພີ່ນ້ອງ ມື້ນີ້ກະເດ້ ງາມໆ. ເຮົາກໍຫັ່ນເປັນຊິ້ນນ້ອຍໆແບບນີ້ ຖ້າຫັ່ນນ້ອຍຫຼາຍມັນຊິໝຸ່ນແລ້ວບໍ່ແຊບເນາະ. ດຽວເຮົາໄປລ້າງຜັກກ່ອນເນາະ. ເຮົາຊິເອົານ້ຳມັນລົງກ່ອນພີ່ນ້ອງ ບາດນີ້ ເຮົາຊິຈຽວກະທຽມເນາະ ໃຫ້ມັນຫອມ. ຖົ່ວງອກກໍໂລຍລົງໄປ. ບໍ່ມີໝູພີ່ນ້ອງ ປົກກະຕິກໍໃສ່ໝູນຳ ບໍ່ມີໝູແລ້ວກໍໄປຕະຫຼາດວານນີ້ບໍ່ໄດ້ຊື້. ເຮົາຊິເອົາລົງກ່ອນພີ່ນ້ອງ. ເຮົາກໍບໍ່ໄດ້ເຮັດຕອນນ້ອຍພີ່ນ້ອງ ເພາະວ່າມັນເປື່ອຍ. ນີ້ຊິເປັນຖົ່ວງອກພີ່ນ້ອງ ກັບຜັກຫອມ ຫຼາຍເຕີບ ໃສ່ແລ້ວມັນກໍຄືຊິໂຍບລົງຫັ້ນແຫຼະ. ດຽວເຮົາຈັ່ງໃສ່ເນາະ. ເຮັດເມນູແບບງ່າຍໆ ພີ່ນ້ອງ ມື້ນີ້ເຮົາກໍບໍ່ໄດ້ໃສ່ໝາກເຜັດອີ່ຫຍັງຫັ້ນເນາະ ເພາະວ່າແມ່ຕູ້ເພິ່ນກໍກິນນຳ ໄວ້ໃຫ້ເພິ່ນກິນຕອນທ່ຽງ ຕອນເຊົ້າເພິ່ນກິນປີ້ງປາທູ. ຍັງບໍ່ທັນປຸງລົດພີ່ນ້ອງ ຍັງບໍ່ທັນໃສ່ຫຍັງ ມາໃສ່ທີຫຼັງເນາະ. ເປັນແປ້ງນົວພີ່ນ້ອງ ໃສ່ຫຼາຍເຮົາກໍໃສ່ຫຼາຍໜ້ອຍໜຶ່ງພີ່ນ້ອງ ເພາະວ່າແນວກິນເຮົາຫຼາຍ. ວ່າພີ່ນ້ອງ ສີສັນບັດນີ້ ມີແຕ່ກ້ອນເລືອດ ແລ້ວກະຖົ່ວງອກພີ່ນ້ອງ ຜັກຫອມເດີ ບໍ່ມີໝູ. ຖ້າມີໝູນີ້ແຮ່ງຊິຄັກ. ເມນູຜັກພີ່ນ້ອງ ເມນູຜັກ ຄົນໃຫ້ເຂົ້າທີ່ກ່ອນເນາະ. ດຽວເຮົາມາຊີມເບິ່ງວ່າເປັນແນວໃດ. ເຄັມຫຼາຍກໍບໍ່ແຊບເນາະ. ພໍດີແຫຼະ ພໍດີຄັກເລີຍພີ່ນ້ອງ. ເປື່ອຍດອກເນາະ ມີແຕ່ເຮົາຊິຕັກເລີຍ ໃສ່ຈານ. ບໍ່ມີແນວປຸງຫຼາຍດອກພີ່ນ້ອງ ເຮົາຜັດອີ່ຫຍັງແລ້ວ ແລ້ວກະໃສ່ລົດດີ ນ້ຳປານີ້ແຫຼະ ຕາມໃຈມັກ. ຖ້າບໍ່ມີກະໃສ່ເກືອແປ້ງນົວກະໄດ້ ມັນກະແຊບຄືກັນ. ຮຽບຮ້ອຍພີ່ນ້ອງ ບາດນີ້ພໍໄດ້ສວດຈານເລີຍ. ເມນູຜັດ. ໄປບາດນີ້ພີ່ນ້ອງເອີຍ ໄປກິນເຂົ້ານຳກັນ. ແລ້ວແຫຼະ ບາດນີ້ກິນເຂົ້ານຳກັນພີ່ນ້ອງ ຜັດກ້ອນເລືອດໃສ່ຖົ່ວງອກພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ ມາໄດ້ກິນເຂົ້ານຳກັນ. ມານັ່ງກິນເຂົ້າຢູ່ນອກບ້ານພີ່ນ້ອງມື້ນີ້ ຮ້ອນ. ປ່ຽນບັນຍາກາດເນາະ ກິນເຂົ້ານອກບ້ານ ນອກຮົ້ວໜ້ອຍໜຶ່ງ. ເອົາໄວ້ໃຫ້ແມ່ຕູ້ເພິ່ນແລ້ວພີ່ນ້ອງ ຕັກໄວ້ແລ້ວ ແບ່ງໄວ້ແລ້ວ ເຮົາກໍມາກິນ. ເປັນຈັ່ງໃດ ແຊບບໍ່? ຊີມດູ. ຜັດໃສ່ໝູກໍແຊບ. ສວຍມາແລ້ວກໍເລີ່ມຮ້ອນໆ ພີ່ນ້ອງ ໄປໃສມາໃສກໍຍາກຊ່ວງນີ້ນະ. ສາມມື້ສີ່ມື້ລະ ຮ້ອນແທ້ຮ້ອນວ່າ. ບັນຍາກາດເອົາ ມື້ນີ້ບໍ່ຮູ້ວ່າຈັກອົງສາພີ່ນ້ອງ. ຕອນທ່ຽງໆ ພຸ້ນລະຍັງຮູ້ມັນຊິສ່ຳໃດ. ຮ້ອນເຕັມທີ່ກໍຕອນທ່ຽງ. ຕອນນີ້ ມີໄຟບໍ່? ເອົາຂຶ້ນ ສະຫວັນນະເຂດ ຍັງບໍ່ມີດອກ ເຮົາວ່າຕອນເຊົ້າ ມັນຮ້ອນ ອາດຈະຮ້ອນເນາະ. ຍັງບໍ່ມີ ສ່ຳນີ້ກະພໍດີ ພໍດີ. ເຢັນເນາະ ແບບນີ້ເນາະ ຢູ່ໃກ້ກໍໜໍ່ໄມ້. ເຢັນຢູ່ຄັກ ກວາດໃບມັນບໍ່ໄຫວ. ແມ່ນ ຫຼາຍໆ. ມື້ວານນີ້ພາກັນໄປເຮືອນແມ່ເຖົ້າພີ່ນ້ອງ ແລ້ວກະພໍດີພາເພິ່ນໄປຕັດຜົມເລີຍ ຜົມຍາວ ບໍ່ຄ່ອຍໄດ້ມີເວລາເລີຍ ງົດການຄຽດກະບໍ່ໄດ້ໄປຫາຫຼາຍມື້ເນາະ ຕັດແລ້ວ. ແຕ່ວ່າເຮົາກໍບໍ່ໄດ້ຄ່ອຍໄດ້ແບບ ກະຊິເວົ້າແລ້ວກະຄືອອກວຽກອອກງານນີ້ແຫຼະເນາະ ເຮົາໄປແບບໄປເຮັດວຽກອີ່ຫຍັງຫັ້ນນະພີ່ນ້ອງ ເຮົາກໍຢາກໃຫ້ແບບຊົງຜົມເຮົາແບບຈັດຊົງຫັ້ນນະ ແຕ່ວ່າອັນນີ້ກະເຮັດວຽກຕົວເອງເນາະ ກະເລີຍບໍ່ໄດ້ຄ່ອຍຫວີພີ່ນ້ອງ ກະຊິແບບມາຍຸມາແຍະອັນໃດໜ້ອຍໜຶ່ງ. ແຕ່ເພິ່ນໄປເຮັດວຽກຫຍັງແຕ່ເກົ່າກະຫວີຢູ່ ແຕ່ບໍ່ປານໃດ ຫວີຫັ້ນແຫຼະ ເພາະວ່າໄປຢູ່ນຳໝູ່ເນາະ. ຕອນນັ້ນນະເພິ່ນໄປເຮັດວຽກ ເພິ່ນກໍໃຫ້ໃສ່ໝວກແມ່ນບໍ່? ໃຊ່ ຢ້ານຜົມຖືກງານເພິ່ນ. ໃສ່ໝວກພີ່ນ້ອງ ຄືຊິບໍ່ເຫັນດອກຊົງຜົມ ເຮັດວຽກໂຮງງານ ງານເປັນຮ້ອຍເປັນພັນຊິ້ນ. ຖ້າມັນຜິດພາດອັນໜຶ່ງລະແມ່ນ ຍາກເນາະ ຖືກເຄນເບິດເລີຍ. ຖືກສົ່ງກັບມາເບິດ. ຮັກສາໄດ໋ພີ່ນ້ອງ ເຮັດກິນນີ້ແຮ່ງຮັກສາ ເປັນແມ່ຄົວຫັ້ນນະ ເພິ່ນບໍ່ໃຫ້ຜົມຫຼົ່ນໃສ່. ບໍ່ມີໜໍ່ໄມ້ໃຫ້ແກງພີ່ນ້ອງ ຖ້າມີໜໍ່ໄມ້ໃຫ້ແກງກະແກງໜໍ່ໄມ້ໃຫ້ເບິ່ງ. ເບິ່ງຄລິບເພິ່ນທາງບ້ານເພິ່ນ ເພິ່ນອອກໜໍ່ໄມ້. ແມ່ນໄດ້ ແບບວ່າ ຊຸ່ມເລີຍອະ ມັນຊຸ່ມ ເປັນດິນຊາຍ ໜໍ່ໄມ້ບົງ ໜໍ່ໄມ້ອັນໄຜ່ປ່ານະພີ່ນ້ອງ ເພິ່ນຂຸດເອົາເປັນໜໍ່ເປັນໜໍ່ ບ້ານເຮົາພັດແລ້ວແຫຼະ ຖ້າບໍ່ຍາມຝົນ. ຝົນຕົກເລີຍໄປປະມານເດືອນໜຶ່ງສອງເດືອນ ໂດຍ ເພື່ອຊິອອກອະ. ນັ່ງຢູ່ນອກພັດແຕ່ມີລົມນີ້. ແຊບບໍ່? ແຊບ ແຊບ ເວົ້າຄວາມຈິງດູ. ແຊບ ແຊບ. ແມ່ນບໍ່? ຈັກວ່າຈາງບໍ່ຈັກ ແຫຼະພີ່ນ້ອງ. ແຊບ ແຊບເພິ່ນວ່າ. ແມງວັນນີ້ກໍບໍ່ຕິດໄດ້ຍິນກິ່ນພີ່ນ້ອງ ມາເລີຍ. ເປັນເມນູງ່າຍໆເດີພີ່ນ້ອງມື້ນີ້ ຜັດກ້ອນເລືອດໃສ່ຖົ່ວງອກພີ່ນ້ອງ ແຊບເນາະ. ເຮົາກໍປຸງລົດປົກກະຕິ ກິນເຂົ້າຄືເກົ່າພີ່ນ້ອງມື້ນີ້ກະ. ບໍ່ເກັ່ງບ້ານນາພີ່ນ້ອງ ຢູທູບ ຊື່ຢູທູບ ຈາກບ້ານມາຫຼາຍເດືອນ ມັນຊິເຂົ້າປີແລ້ວຈັກເນາະ ປີໜຶ່ງລະ. ອີ່ມບໍ່? ອີ່ມແລ້ວ. ກໍພໍແລ້ວ ອີ່ມ. ໂອ້ ແມງວັນນີ້ກໍຫຼາຍກະດອກ. ຈັກມາ ຈັກມາ. ເຮົາລະຄິດວ່າເຂົານັ້ນເຮັດກິນເຮັດຢູ່ແບບປະເພດແບ້ອີ່ຫຍັງຫັ້ນນະ. ໂອ້ ມັນມັກເທົ່າໃດ ໄກ່ໝູຢູ່ໃດ໋. ແມ່ນ ສ່ວນຫຼາຍກໍຂ້າມກັນໄປແຫຼະພີ່ນ້ອງ ເພິ່ນສະຫຼອງແບບກິນເຫຼົ້າກິນເບຍຫັ້ນນະ ມັນໃກ້ກັນ. ປົກກະຕິກໍບໍ່ມີໃດ໋ ແຕ່ຫາກໍມາຫວ່າງໃດນີ້ ຫຼັງໆນີ້ເຕັມຢູ່ ບໍ່ຄ່ອຍສະອາດເລີຍ. ໂດຍ ເຮົາກໍພາກັນມາເຮັດຢູ່ເຮັດກິນຄືເກົ່າພີ່ນ້ອງ. ມື້ນີ້ກໍກິນເຂົ້າເນາະ ອີ່ມແລ້ວພີ່ນ້ອງ. ອ້າຍເກັ່ງກໍອີ່ມແລ້ວບໍ່? ອີ່ມແລ້ວ. ເພິ່ນວ່າແຊບພີ່ນ້ອງ ບໍ່ຮູ້ວ່າແຊບແທ້ຫຼືບໍ່. ແຊບ ແຊບ ແຊບ. ໂອ້ ພີ່ນ້ອງເອີຍ ເພິ່ນກັບພີ່ນ້ອງມາຢູ່ນຳເຮົານີ້ຊິເຂົ້າປີ ຈັກວ່າຮອດລະ ຍັງເນາະ. ຫາກໍໄດ້ຈັກເດືອນ ມານີ້ນະ? ແມ່ນ. ເດືອນສັງວະ ມານີ້ ຄັນຖ້າລວມເບິດນັ້ນ ຖ້າສະເພາະມາຢູ່ພີ້ ມັນກໍກວ່າແລ້ວປີ. ແມ່ນ ແຕ່ວ່າໄລ່ແຕ່ມາຢູ່ນຳກັນ ແຕ່ວ່າແຕ່ມາຢູ່ນຳກັນນີ້ກໍສູສີຫວ່າງປີໜຶ່ງລະ ຍັງໜ້ອຍໜຶ່ງ. ເພາະວ່າເພິ່ນມາຢູ່ກ່ອນພີ່ນ້ອງເນາະ ມາຢູ່ກັບເອື້ອຍແຫຼມເນາະ ມາຢູ່ກັບປ້າແຫຼມຫັ້ນແຫຼະພີ່ນ້ອງ. ເພິ່ນມາກ່ອນແລ້ວ ມາເຮັດວຽກຫັ້ນນະ ກໍຊິເຂົ້າປີໜຶ່ງແຫຼະພີ່ນ້ອງ. ເປັນແນວໃດຢູ່ພີ້ກັບຢູ່ບ້ານ ເປັນແນວໃດຄວາມຮູ້ສຶກ? ກະທຳອິດນະ ກະມັນກະບໍ່ຄັກບໍ່ແນ່ນະ ເຮົາບໍ່ເຄີຍຢູ່ ເຮົາມາຢູ່ໃໝ່ເດ້. ກະຢູ່ໄປຢູ່ມາກະຄືຢູ່ບ້ານແຫຼະ ປົກກະຕິຢູ່. ມ່ວນຄືກັນຢູ່ພີ້ກະໄດ້. ມັນກະຕ່າງແຕ່ວ່າພີ່ນ້ອງມາຢູ່ບ້ານເຮົາເນາະ ກະ ແມ່ນ ບ່ອນຫາຢູ່ຫາກິນຫັ້ນແຫຼະພີ່ນ້ອງ ໜ້ອຍທີ່ສຸດ. ແມ່ນ. ຖ້າເຮົາບໍ່ຊອກຫາອີ່ຫຼີອີ່ຫຼໍກໍບໍ່ຮູ້ ພີ່ນ້ອງ ແນວຫານະ. ຍອມຮັບໄດ້ວ່າເຮົາແບບຄົນຕ່າງຖິ່ນ ແບບມາຢູ່ຖິ່ນອື່ນ ແຕ່ເຮົາເຄີຍຢູ່ນຳພໍ່ນຳແມ່ນີ້ ມີພໍ່ມີແມ່ຢູ່ນຳນີ້ກະຊິຄິດຮອດພໍ່ຄົນແມ່ມາທຳອິດນະ. ມາກະໄຄແຕ່ມີເອື້ອຍມີຫຍັງຢູ່ນຳທາງໃດກະໄຄແນ່. ແມ່ນ. ກະມີຄົນເບິ່ງ ກະສະບາຍແນ່ເນາະ. ແຕ່ເກົ່ານະຢູ່ນຳເພິ່ນ ນອນຢູ່ຫຼັງດຽວກັນນຳກັນ. ເພາະວ່າບ້ານເພິ່ນນະມີສອງຫຼັງພີ່ນ້ອງ ແຕ່ຫຼັງໜຶ່ງກໍຄືເຫັນຫັ້ນແຫຼະພີ່ນ້ອງ ມັນຊິເປັນຫຼັງບໍ່ໃຫຍ່ປານໃດ ແຕ່ວ່າເປັນເຮືອນມູນແມ່ນບໍ່? ເຮືອນເກົ່າ ເພິ່ນເອີ້ນວ່າເຮືອນເກົ່າ ແຕ່ເກົ່າຫັ້ນແຫຼະພີ່ນ້ອງ. ແຕ່ບ້ານເຮົາສ່ຳນັ້ນນະຖືວ່າໃຫຍ່ແລ້ວ. ແຕ່ເກົ່າກໍເຄີຍນອນຢູ່ບໍ່ ຜູ້ດຽວນອນບໍ່? ຢູ່ຫັ້ນບໍ່? ແມ່ນ ນອນ. ເອີ ມັນເປັນແບບເຮືອນມູນຂອງທາງພໍ່ທາງຫຍັງແຫຼະ ເພິ່ນປັນກັນແລ້ວແຫຼະ ແລະເສດແບບເຮືອນໂຕນັ້ນແຫຼະ ມັນຍັງມາເປັນຂອງພໍ່ ແຕ່ມັນເປັນແບບເຮືອນມູນແຕ່ເກົ່າ. ແລະມັນເປັນແບບວ່າສ່ວນຂອງພໍ່ຫັ້ນນະ ວ່າໄດ້ກໍໄດ້. ແມ່ນ. ເພິ່ນກໍປັນກັນ ແລ້ວກໍນອນຫຼັງດຽວພີ່ນ້ອງ ເພິ່ນແຕ່ເກົ່າເພິ່ນກໍນອນຢູ່ນຳພໍ່ນຳແມ່ເນາະ. ມາພີ້ແລ້ວກໍແລ້ວແຫຼະພີ່ນ້ອງ ບາດນີ້ບໍ່ມີຜູ້ນອນແຫຼະ. ມາພີ້ກໍ ໂອ້ ພີ່ນ້ອງ ບໍ່ມີໃຜນອນຫຼັງນັ້ນ. ແມ່ນ. ເມືອພຸ້ນກໍດົນໆ ພີ່ນ້ອງ ເຮົາກໍເຮັດທາງນີ້ແຫຼະ ຄືເຫັນນັ້ນແຫຼະພີ່ນ້ອງ ແຍກຫັ້ນໄປນີ້ຢູ່ ຈົນມີວຽກອີ່ຫຼີພຸ້ນແຫຼະ ແຕ່ລະເທື່ອກໍເນາະ ຈັ່ງໄດ້ເມືອ. ບໍ່ໄດ້ສຸມເມືອ ຢາກເມືອອີ່ຫຼີ. ແມ່ນ ດົນໆເທື່ອໜຶ່ງ. ທາງພີ້ກໍຍາກໆ ພີ່ນ້ອງ ຢາກໃຫ້ເພິ່ນເມືອຫຼິ້ນຢູ່ ວ່າຖ້າຢາກເມືອກໍເມືອເດີ ວ່າພີ່ນ້ອງ ແບບຫຼິ້ນຫັ້ນນະ ເມືອພັກຜ່ອນ ແລ້ວກໍເມືອຫຼິ້ນແດ່ ບໍ່ເປັນຫຍັງພີ່ນ້ອງ. ເພາະຖ້າເຮົາຂີ່ລົດຈັກບໍ່ ແມ່ນ ລົດສ່ວນຕົວນີ້ມັນກໍຊິໄວ ກໍບໍ່ດົນ ຊົ່ວໂມງ ຊົ່ວໂມງປາຍ. ເຮົາຂີ່ລົດອັນໂດຍສານນີ້ຫະ ດົນເນາະ. ໂອ້ ດົນ. ເພິ່ນຈອດເອົາຄົນແດ່ ເພິ່ນຊິໄປຫຼາຍບ້ານ ແບບໂຄ້ງກັບໄປກັບມານະ. ກໍເລີຍດົນ ມັນກໍຊ້າໆແດ່ໜ້ອຍໜຶ່ງພີ່ນ້ອງ. ມາຢູ່ພີ້ຢູ່ໃສຄືກັນເນາະ ຖ້າເຮົາລຶ້ງເຮົາຫຍັງແລ້ວກໍມ່ວນໄປພີ່ນ້ອງ. ກໍຫຼາຍໆຢ່າງ ຫຼາຍຄົນ ການຫາຢູ່ຫາກິນນີ້ກໍ ໂອ້ ພີ່ນ້ອງ ຖ້າບໍ່ຮູ້ ແບບບໍ່ຢາກເຮັດບໍ່ຢາກຫາຫັ້ນນະພີ່ນ້ອງ ຢູ່ໃສມັນກໍບໍ່ໄດ້ເນາະ ຄົນເຮົາ ພີ່ນ້ອງ ກໍເວົ້າງ່າຍໆ ກໍຄືເຫັນນັ້ນແຫຼະພີ່ນ້ອງ ຫາກະ ບ້ານເຮົາເນາະ ກະປູ ຫຼັກໆເລີຍນີ້ກະປູເນາະ. ຖ້າໜ້າຮ້ອນນີ້ກໍຂຽດນ້ອຍພີ່ນ້ອງ ແບບປະເພດປານີ້ຊິຍາກໆແດ່ ເພິ່ນຢາກຫ້າມຢາກຫວງພີ່ນ້ອງ ບ້ານເຮົານະ ບາງທີແບບເພິ່ນກໍເຮັດຮົ້ວໄວ້ເນາະ ເຮົາກໍບໍ່ກ້າ. ແຕ່ບາງທີມັນກໍເປັນໜອງແບບທຳມະຊາດຫັ້ນແຫຼະພີ່ນ້ອງ ເຮົາກໍບໍ່ກ້າດອກ ຢ້ານເພິ່ນໄໝ. ແບບວ່າມັນຢູ່ເຂດອື່ນ. ແມ່ນ ມັນບໍ່ແມ່ນໃກ້ບ້ານເຮົາ ຍາກໆແດ່ໜ້ອຍໜຶ່ງ. ມີແຕ່ໄຕ່ຂຽດພີ່ນ້ອງ ຫຼັກໆເລີຍກະຕາມທົ່ງນາທຳມະຊາດເນາະ. ແມ່ນ ໃຜກໍບໍ່ໄດ້ຮ້າຍ ອ້ອມໆໃກ້ໆນີ້ແຫຼະ. ໂດຍ ແຕ່ເຮົາຊິໄປໄກເຮົາກໍບໍ່ກ້າຄືກັນ ກັດຂຽດແຫຼະ. ແມ່ນ ພໍໄດ້ຢູ່ໄດ້ກິນພີ່ນ້ອງ ໃຊ້ຊີວິດແບບທຳມະຊາດແດ່ຫັ້ນແຫຼະເນາະ. ສ່ວນຫຼາຍນະພີ່ນ້ອງ ໃຊ້ຊີວິດແບບທຳມະຊາດເລີຍ ຫຼັກໆກະບໍ່ຄ່ອຍໄດ້ໄປແບບໃນເມືອງ ຫຼືວ່າແບບໃຊ້ຊີວິດແບບວ່າທາງນອກຫັ້ນນະ ຢູ່ແຕ່ແບບປ່າແຕ່ດົງ ແຕ່ກໍມີຄວາມສຸກໄປແບບໜຶ່ງເນາະ. ກໍທຳມະຊາດພີ່ນ້ອງ ກໍບໍ່ໄດ້ວຸ່ນວາຍກັບໃຜ ຢູ່ແບບງຽບໆນີ້ແຫຼະ. ເຮົາກໍຢູ່ຕາມປ່າຕາມດົງ ຍາກຢ່າງດຽວກໍຄືນ້ຳພີ່ນ້ອງ ແມ່ນ ກັບສັນຍານນີ້ແຫຼະພີ່ນ້ອງ ສຸດໆເລີຍ. ສັນຍານນີ້ຍັງພໍແກ້ໄດ້ຢູ່ ນ້ຳແກ້ບໍ່ໄດ້. ແມ່ນ ສັນຍານຖ້າເຮົາເຂົ້າໄວຟາຍເຂົ້າຫຍັງມັນກໍໜ້າຈະມີ. ຫາວິທີຫຼາຍຢ່າງແລ້ວພີ່ນ້ອງ FC ເພິ່ນກໍເປັນຫ່ວງ ເພິ່ນກໍແນະນຳ ມັນບໍ່ໄດ້ເດີພີ່ນ້ອງ. ບ້ານນີ້ກໍຄືກັນ ເພິ່ນມາຢູ່ກ່ອນເຮົານະພີ່ນ້ອງ ບໍ່ມີໃຜໄດ້ 20-30 ປີ ເພິ່ນລອງເຈາະເບິ່ງບໍ່ໄດ້. ຢູ່ຂ້າງເຮືອນນີ້ນະ. ແມ່ນ. ໜອງນະຊິເລິກຢູ່ປະມານ 30-40 ແມັດນີ້ແຫຼະ. ແມ່ນ ກໍບໍ່ມີນ້ຳ. ປົກກະຕິສ່ຳນັ້ນນະຖືວ່າມີນ້ຳນະ ເລິກເດີສ່ຳນັ້ນນະ. ໂດຍ ມີນ້ຳຊັ້ນທີສອງແລ້ວບໍ່ຈັກ. ແຕ່ອັນນີ້ບໍ່ມີ ແຫ້ງແລ້ງໆຢູ່ດຽວນີ້ກະ. FC ເພິ່ນກະແນະນຳເຮົາຫຼາຍພີ່ນ້ອງ ເພິ່ນວ່າບໍ່ມີນ້ຳ ເພິ່ນເວົ້າວ່າໃຫ້ຂາຍເຮືອນຫຼັງນີ້ ແລ້ວກໍໄປຊື້ໃໝ່ຄືຊິດີ ເພິ່ນວ່າພີ່ນ້ອງ. ກະຂອບໃຈເນາະ ກະດີໃຈຢູ່ພີ່ນ້ອງ ເພິ່ນເມັ້ນ ແລ້ວກະໃຫ້ຄວາມຄິດເຫັນຫັ້ນນະເນາະ. ແຕ່ກະບໍ່ໄດ້ພີ່ນ້ອງເອີຍເນາະ ແລ້ວກະມັນກະເປັນແບບຜູ້ໃຫຍ່ຊ່ອຍຫັ້ນແຫຼະເນາະ. ແມ່ນ ເຮົາຊິໄປຂາຍໄປຫຍັງກະບໍ່ໄດ້ພີ່ນ້ອງ ແລ້ວກະເພິ່ນກະບໍ່ໄດ້ເວົ້າວ່າບໍ່ໃຫ້ຂາຍດອກພີ່ນ້ອງ ຄະແນນແບບມີທີ່ດີກວ່າຫັ້ນນະ. ແມ່ນ ແຕ່ວ່າເຮົາກະບໍ່ຢາກເຮັດແບບນັ້ນຫັ້ນນະ ຢ່າງໜ້ອຍກະມີໄວ້ເປັນທີ່ລະລຶກເນາະ. ຕໍ່ໃຫ້ເຮົາແບບວ່າມີເງິນຊື້ທາງໃໝ່ຫັ້ນນະພີ່ນ້ອງ ກະໄວ້ນີ້ຄືເກົ່າແຫຼະ ເຮົາກະຢູ່ນີ້ຄືເກົ່າ. ມັນກະງຽບເນາະ ເຮົາກະມັກຄວາມແບບວ່າບໍ່ມັກຄວາມວຸ່ນວາຍພີ່ນ້ອງ ໄປຢູ່ທາງອື່ນກະເປີດພອກເປີດເພງ ແບບບໍ່ຄ່ອຍມັກປານໃດ ແບບທຸກມື້ຫັ້ນນະເນາະ. ເຮົາກໍຕ້ອງໄດ້ຍິນພີ່ນ້ອງໄປຢູ່ນຳໝູ່ ແຕ່ເຮົາຢູ່ໃນນີ້ນະ ມີງານບຸນ ຄືເຮືອນເຮົາເອງກະງານບຸນ ຫຼືວ່າອີ່ຫຍັງ ແບບດົນໆເທື່ອໜຶ່ງຫັ້ນນະ ກະເປີດຢູ່ພີ່ນ້ອງ ກະບໍ່ໄດ້ວ່າບໍ່ເປີດເນາະ. ສ່ວນຫຼາຍຊິບໍ່ຢາກໄດ້ຍິນສຽງ. ແມ່ນ ແຮງງຽບເລີຍ ຄືເຫັນນີ້ແຫຼະ ເຮົາກະເຮັດຄລິບລົງແຕ່ລະມື້ເນາະ ບໍ່ໄດ້ຍິນ. ມີໃນ. ແມ່ນ ກະບໍ່ຢາກຂາຍພີ່ນ້ອງ ໄວ້ໃຫ້ເຮົາເບິ່ງເຮົາອັນນັ້ນ ເປັນທີ່ລະລຶກໄປເນາະ ເພິ່ນຊ່ອຍມາແລ້ວ ກະໄວ້ນີ້ແຫຼະ ພໍໄດ້ຢູ່ ບໍ່ມີກະບໍ່ເປັນຫຍັງດອກ. ມັນກະຍາກແຕ່ຢ່າງໜຶ່ງພີ່ນ້ອງ ເພື່ອເຮົາຊິຫາເງິນໄດ້ ແຕ່ວ່າມີປັນຍາຊື້ບໍ່ ນ້ຳກະມີຫັ້ນແຫຼະເນາະ ຊ່ອຍກັນພີ່ນ້ອງເອີຍ. ແຕ່ວ່າຊື້ນ້ຳນະທຸກມື້ເນາະ ແຕ່ວ່າເພື່ອເຮົາຊິໄດ້ເງິນຫັ້ນນະພີ່ນ້ອງ ກະເລີຍວ່າຄິດແດ່ໜ້ອຍໜຶ່ງ ເພື່ອຊິໄດ້ເງິນ ພັດນ້ຳພັດຕ້ອງໄດ້ອາບທຸກມື້ທຸກມື້. ຈັ່ງໃດກະບໍ່ເປັນຫຍັງພີ່ນ້ອງ ສູ້ໄປ. ເອົາ ພີ່ນ້ອງ ຈັ່ງໃດຄລິບນີ້ມີແຕ່ວ່າຊິຂໍຈົບຄລິບເດີພີ່ນ້ອງເດີເນາະ. ໂດຍ ຈັ່ງໃດກະຖ້າພົບພໍ້ຄລິບໜ້າພີ່ນ້ອງ. ໂດຍ ຄລິບນີ້ລາໄປກ່ອນເດີ ຂໍກ່າວຄຳວ່າສະບາຍດີ. ສະບາຍດີເດີ.